ສະບາຍດີຮອບເດິກພຸ້ນເນາະ, ມາຢູ່ກັບຕຸ້ຍອີກຄືເກົ່າກັບການເທຣດເກັບກຳໄລ. ກ່ອນໜ້ານີ້ກໍຖືວ່າຕຸ້ຍກໍເທຣດໄປແລ້ວ ແຕ່ວ່າບໍ່ໄດ້ບັນທຶກຄລິບມາໃຫ້ທຸກຄົນໄດ້ເບິ່ງເນາະ, ກໍເລີຍວ່າໂອເຄ ລືມໄປວ່າໃນແຕ່ລະມື້ເນາະ ຕຸ້ຍຈະມາເທຣດໃນມື້ສຸດທ້າຍໃຫ້ເບິ່ງເນາະວ່າໄດ້ກຳໄລຫຼືຂາດທຶນຈັ່ງໃດ. ມື້ນີ້ຕຸ້ຍເທຣດໃນຮອບດຽວ ກໍຖືວ່າໃຊ້ຕົ້ນທຶນໃນການເຂົ້າມາເກັງກຳໄລເນຍ ຕຸ້ຍເອົາມາຢູ່ 2,000 ປາຍ. ເພາະວ່າຕຸ້ຍມີເວລາເກັບ ຕຸ້ຍຫາເຂົ້າຕະຫຼາດໃນຮອບດຽວໃນມື້ນີ້ ຕຸ້ຍກໍເລີຍໂອເຄ ຢາກໄດ້ກຳໄລຫຼາຍ ກໍຕ້ອງເອົາຕົ້ນທຶນເຂົ້າມາ ເພື່ອໃນການຄູນເງິນເຂົ້າມາແດ່. ຕຸ້ຍໄດ້ກຳໄລມາແລ້ວ ກໍຄື 163 USDT. ດຽວຕຸ້ຍຈະເອົາກຳໄລໃຫ້ໄດ້ຈັກປະມານ 200 ໃນມື້ນີ້ ເຫັນບໍ່? ຕຸ້ຍເອົາງົບອອກມາ 2,000 ງົບອອກມາ 2,000 ໃນການເທຣດ ໃນການບໍລິຫານເງິນ ໃນການດຳເນີນຄັ້ງນີ້. ຕຸ້ຍຈະໄປເລີ່ມຕົ້ນກໍຄື 30 ມາ ດຽວມາເລີ່ມກັນເລີຍເນາະ ວ່າມື້ນີ້ຈະເປັນຈັ່ງໃດ. ມື້ນີ້ເປັນມື້ວັນທີ 27 ເນາະ, ມື້ອື່ນກໍຈະເປັນມື້ສຸດທ້າຍລະ ເປັນມື້ສຸດທ້າຍຂອງເດືອນ 2 ແລ້ວເນາະ ນະ. ດຽວມາເບິ່ງນຳກັນ ດຽວຈະມາເທຣດເກັບກຳໄລໃນມື້ນີ້ ເບິ່ງກັນວ່າຈະໄດ້ບໍ່ ຈະໄດ້ຕາມເປົ້າບໍ່ເນາະ. ກໍມີໂອກາດຄູນເງິນໄດ້ຫຼາຍໄມ້ເຕີບຢູ່ ຫ້າໄມ້ ຫ້າໄມ້ ເກືອບຈະຫົກໄມ້ແລ້ວໃນການຄູນເງິນຂອງຂ້ອຍ. ເອົາ ມາເບິ່ງເນາະ ໃນໂຊນນີ້ກໍຖືວ່າເທຣດໃນກຣາຟຂອງ BTC ເທຣດໃນກຣາຟຂອງ BTC ເດີ້. ຖ້າມື້ນີ້ເທຣດໄດ້ແລ້ວ ມື້ອື່ນເທຣດແລ້ວເນາະ ດຽວຈະມາສະຫຼຸບເບິ່ງວ່າເດືອນ 2 ຜົນຕອບແທນ ຫຼືວ່າທີ່ຕຸ້ຍເທຣດມາໃນເດືອນນີ້ຈະເປັນຈັ່ງໃດ ຜົນມັນຈະເປັນຈັ່ງໃດ ຈະບວກຫຼືລົບ ຄົນມາລຸ້ນນຳກັນ. ເດືອນແລ້ວນີ້ກໍຖືວ່າບວກ ຜົນປະກອບການອອກມາບວກ. ດຽວເດືອນນີ້ດຽວຈະສະຫຼຸບໃຫ້ທຸກຄົນເບິ່ງນຳກັນເດີ້. ໂອເຄ ໂອ້ ແຮງຊື້ກໍຖືວ່າຂຶ້ນໄປ ແຮງຊື້ຂຶ້ນໄປຢູ່ເນາະ, ແຕ່ວ່າໃນອໍເດີນີ້ຕາມຂາຍເສຍກ່ອນ. ຄືຕຸ້ຍໄດ້ຕີຖານໃນຈຸດນີ້ໄວ້ແລ້ວເນາະ, ຕີຖານແນວຕ້ານໃນຈຸດນີ້ໄວ້ແລ້ວ. ກຣາຟມັນຂຶ້ນມາໃກ້ກັບໂຊນນີ້ທີ່ເປັນໂຊນຖານແນວຕ້ານ ໃນບໍລິເວນນີ້ກໍຖືວ່າຕາມຂາຍລົງມາ ຕາມຂາຍລົງມາ. ດຽວເບິ່ງກັນ ອີກຢ່າງເນາະ ລາຄາປິດໃນແທ່ງທຽນກັບອິນດິເຄເຕີນີ້ມັນຫ່າງກັນຫຼາຍເກີນໄປ ມັນຫ່າງກັນຫຼາຍແບບນີ້ ມີໂອກາດທີ່ລາຄາຂອງມັນຈະກັບເຂົ້າມາຫາອິນດິເຄເຕີຄືເກົ່າ. ໂອເຄ ວິນໄປ ງາມໆເນາະ. ດຽວໄປກັນຕໍ່ ມາເລີ່ມວິເຄາະກັນຕໍ່. ພໍວິນສອງໄມ້ ຕຸ້ຍກະຈະຢຸດເນາະ ເພາະກ່ອນໜ້ານີ້ຕຸ້ຍເທຣດໄປແລ້ວ ແຕ່ວ່າບໍ່ໄດ້ບັນທຶກໜ້າຈໍ ບໍ່ໄດ້ສະກຣີນຈໍເອົາໄວ້ ເພາະຕຸ້ຍລືມ ກໍເລີຍວ່າໂອເຄ ຍັງເຫຼືອອີກໜ້ອຍໜຶ່ງກໍຕາມເປົ້າເນາະ, ແຕ່ວ່າເທຣດໃນຮອບດຽວເດີ້ ຕຸ້ຍເທຣດໃນຮອບດຽວ ກໍເລີຍວ່າມາສະກຣີນຈໍ ມາບັນທຶກໜ້າຈໍ ເທຣດໃຫ້ກັບທຸກຄົນເບິ່ງ. ໂອເຄ ໃນຈຸດນີ້ກໍຖືວ່າຈັດໄປທີ່ຝັ່ງຂາຍອີກຄັ້ງໜຶ່ງ ເພາະວ່າແຮງຂາຍສອງແທ່ງນີ້ທີ່ເຂົ້າມາ ກໍຖືວ່າຍັງເປັນແທ່ງທີ່ມີແຮງຂາຍຊັດເຈນ. ສັງເກດເບິ່ງຈາກແທ່ງທຽນເຫັນບໍ່ ເປັນແທ່ງທຽນທີ່ໃຫຍ່ຊັດເຈນຢູ່ໃນສອງແທ່ງກ່ອນໜ້ານີ້. ສະນັ້ນກໍເລີຍວ່າອໍເດີນີ້ຕາມຂາຍລົງມາ ຕາມຂາຍລົງມາ ມາເບິ່ງກັນເນາະວ່າມັນຈະລົງມາໄດ້ບໍ່ ລົງມາໄດ້ບໍ່. ຖ້າຫາກວ່າທຽບກັບແທ່ງທຽນ ແລະ ແຮງຂາຍທີ່ເຂົ້າມາໃນໂຊນເນີ້ຍ ໂຊນແນວຕ້ານຕົວເນີ້ຍ ໂອກາດທີ່ຈະປິດແດງນີ້ສູງ. ໂອເຄ ກໍຖືວ່າກຳໄລມາ 220 USDT ໃນມື້ນີ້ ເທຣດຮອບດຽວ. ທຸກຄົນມາໄລ່ເບິ່ງເວລາກໍໄດ້ເນາະ. ຕຸ້ຍເລີ່ມເທຣດຕັ້ງແຕ່ 22 ໂມງ 5 ນາທີ 22 ໂມງ 5 ນາທີ 6 ນາທີ 7 8 7 ແລ້ວກໍ 9 10 11 12 13 14 15 16 17 20 ແລ້ວກໍ 21. ນີ້ເລີຍປະຫວັດໃນການເທຣດຂອງຕຸ້ຍ ເທຣດໃນຮອບດຽວ ກຳໄລມາຢູ່ທີ່ 220 USDT ໃຊ້ຕົ້ນທຶນ 2,000 ປາຍ 2,312 USDT ທີ່ເອົາມາເກັງກຳໄລໃນຮອບເນີ້ຍ ກໍຖືວ່າເກັບກຳໄລມາ 10 ເປີເຊັນ ເກືອບໆຈະ 10 ເປີເຊັນຂອງຕົ້ນທຶນເນາະ ເຫັນບໍ່? ຕຸ້ຍຈະສະເລ່ຍເນາະ ຫຼືວ່າຕຸ້ຍຈະເທຣດ ເວລາທຸກຄັ້ງທີ່ຕຸ້ຍເທຣດ ຕຸ້ຍຈະເກັບກຳໄລລາວໆ 10 ເປີເຊັນຂອງຕົ້ນທຶນ ຕຸ້ຍຈະບໍ່ໄດ້ເອົາຫຼາຍນະ ເພາະວ່າເອົາຫຼາຍ ຖາມວ່າໄດ້ ມີໂອກາດໄດ້ບໍ່? ໄດ້ເນາະ ແຕ່ວ່າຄວາມສ່ຽງຂອງມັນຈະສູງເພີ່ມຂຶ້ນ ຕຸ້ຍຈະເກັບລາວໆ 10 ເປີເຊັນຂອງຕົ້ນທຶນ. ຖາມວ່າເກັບ 10 ເປີເຊັນ ມັນ ທຸກຄົນຈຳເປັນຕ້ອງເກັບ 10 ເປີເຊັນທຸກຄັ້ງບໍ່? ບໍ່ເນາະ ແລ້ວແຕ່ຄວາມເພິ່ງພໍໃຈຂອງແຕ່ລະຄົນ. ແຕ່ສຳລັບຂ້ອຍນະ ຮອບລະ 10 ເປີເຊັນ ແບບນີ້ກໍຖືວ່າໂອເຄ ຖືວ່າໂອເຄລະສຳລັບຂ້ອຍນະ. ທຸກຄົນອາດຈະເກັບມື້ລະ 50 60 ເປີເຊັນ ຫຼືມື້ລະ 100 ກໍມີ. ແຕ່ຕຸ້ຍເຊື່ອວ່າທຸກຄົນຈະເຮັດໄດ້ບໍ່ສະໝ່ຳສະເໝີ, ແຕ່ທຸກຄົນລອງປ່ຽນມາເປັນເກັບ 5% 10% ເບິ່ງແດ່, ໂອກາດທີ່ທຸກຄົນຈະເຮັດໄດ້ສະໝ່ຳສະເໝີນີ້ມີສູງ ມີສູງເລີຍ. ໂອເຄ ກ່ອນທີ່ຈະຈາກກັນໄປຄລິບນີ້ ຕຸ້ຍກະຂໍຢ້ຳອີກຄືເກົ່າເນາະວ່າ ການເທຣດອາດຈະບໍ່ໄດ້ເໝາະສຳລັບທຸກຄົນ. ສະນັ້ນ ໃຜທີ່ຈະສຶກສາ ຫຼືວ່າຢາກຈະເທຣດ ເຂົ້າມາເກັງກຳໄລໃນຕະຫຼາດນີ້ ກະຕ້ອງໄດ້ສຶກສາຫາຄວາມຮູ້ໃຫ້ລະອຽດເນາະ ກ່ຽວກັບແພລດຟອມບໍ ກ່ຽວກັບໂບຣກເກີ ການເຕີມ ການຖອນ ອີ່ຫຍັງມີໜ້າເຊື່ອຖື ມີຄວາມໜ້າເຊື່ອຖືຫຼາຍນ້ອຍສ່ຳໃດ ເຕີມເງິນເຂົ້າໄປແລ້ວສາມາດຖອນໄດ້ຈິງບໍ່ ອັນນີ້ທຸກຄົນກໍຕ້ອງໄດ້ມີການກວດເຊັກເບິ່ງລະອຽດເນາະ. ໂອເຄ ສຳລັບຄລິບນີ້ ບາຍບາຍທຸກຄົນເດີ. ຢ່າລືມເນາະ ກ່ອນທີ່ຈະ ຕຸ້ຍຂໍຝາກຖິ້ມທ້າຍອີກເທື່ອໜຶ່ງ ທຸກການເທຣດ ຫຼື ທຸກການລົງທຶນ ລ້ວນແລ້ວແຕ່ມີຄວາມສ່ຽງເນາະ ບໍ່ມີອີ່ຫຍັງທີ່ບໍ່ສ່ຽງໃນໂລກໃບນີ້. ໂອເຄທຸກຄົນ ບາຍບາຍທຸກຄົນເດີ ດຽວພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ ບາຍບາຍ.